ມື້ນີ້ມາແກ້ພອດເນາະ. ມື້ນີ້ ກ່ອນໜ້ານີ້ເນຍເທຣດໄປແລ້ວ ແລ້ວກະຕິດລົບ. ຕອນນີ້ໃຊ້ທຶນ 50 ຫຼຽນໃນການເກັບກຳໄລຄືນເນາະ. ໂອເຄທຸກຄົນ ດຽວເບິ່ງຊ່ວງວິສຸດທ້າຍໃນກາບ TRX ເນາະ. ໄມ້ນີ້ຂາຍເນາະ ໄມ້ນີ້ເຊລເລີຍ ເພາະວ່າຕາມເງື່ອນໄຂທີ່ເຄີຍບອກຫຼາຍໆຄົນເນາະວ່າ ເອີຍ ການຊື້ການຂາຍໃນກາບ TRX ເນຍ ວິເຄາະຈັ່ງໃດເນາະ. ເຮົາເບິ່ງແພັດເທີນຂອງຮູບແບບຂອງແທ່ງທຽນກ່ອນໜ້ານັ້ນເອງເນາະ. ເຮົາຈະສັງເກດຕາມທີ່ວ່າມັນເປັນສະຫຼັບຫັ້ນລະສູ່ເຈົ້າເນາະ. ຕົວນີ້ກໍເລີຍໃຊ້ໃນການເຮັດກຳໄລນັ້ນເອງ. ເຊິ່ງວິທີການເທຣດເນາະ ແລ້ວກະສະໄຕການເທຣດຂອງຂ້ອຍແມ່ນບໍ່ໄດ້ເດີນເງິນປົກກະຕິເນາະ, ຈະເທຣດແບບສະໄຕ winning martingale ເລີຍເນາະ, ກໍຄືຖ້າຊະນະແລ້ວທົບ ແລະ ໄມ້ນີ້ມັນບໍ່ຊະນະໃຫ້. ໂອ້ເນາະທຸກຄົນ ຂ້ອຍໃຊ້ທຶນ 50 ເນາະ ກະຊິແກ້ລົບເນາະ. ດຽວນີ້ໜ້າຈະລົບປະມານເທົ່າໃດມາ 343 ທຸກຄົນ. ເນຍ ສະເຕດເມັນກະແນວນີ້ເລີຍເນາະ. ອັນນີ້ແຫຼະ ກ້າໂຊໃຫ້ທຸກຄົນເບິ່ງເນາະວ່າ ເອີ ໄດ້ກະໄດ້ແທ້ ລົບກະລົບແທ້ນະເນາະ. ເພາະວ່າຂ້ອຍເຊື່ອເລີຍວ່າທຸກຄົນທີ່ເທຣດເນາະ. ໂອເຄ ຈັງຫວະນີ້ ດຽວເບິ່ງກ່ອນ ໄມ້ນີ້ຊື້ ມາເບິ່ງໂຕນີ້ນະ ເຮົາຕ້ອງເບິ່ງຊ່ວງວິສຸດທ້າຍເນາະ, ເຮົາຕ້ອງເບິ່ງຊ່ວງວິສຸດທ້າຍທຸກຄົນ. ກາບຂອງ TRX ຄົນທີ່ຈັບທາງໄດ້ເນາະ ເຮັດກຳໄລເປັນຫຼັກຮ້ອຍລ້ານຫຼາຍຄົນລະເນາະ. ເຂົາເຈົ້າຈັບທາງ ແລ້ວກໍຂ້ອຍກໍຍອມຮັບເລີຍວ່າເຂົາເທຣດເກັ່ງກວ່າຂ້ອຍຫຼາຍຮ້ອຍເທົ່າເລີຍ. ເຂົາເທຣດເນຍ 30 ໄມ້ ເຂົາພາດຢູ່ສາມໄມ້ ສູ່ເຈົ້າກໍຄິດເບິ່ງຫັ້ນແຫຼະເນາະ ຄວາມເກັ່ງຂອງເຂົາ. ແຕ່ຂ້ອຍກໍໄດ້ສ່ຳນີ້ກໍໂອເຄເນາະ. ໄມ້ນີ້ວ່າຈັ່ງໃດ ສວຍງາມ. ໂອເຄເນາະ ເຮົາຍັງຢູ່ຫ່າງໄກຈາກການລົບ ແກ້ຕິດລົບຫຼາຍເຕີບເນາະ. ສະເຕັບຕົວນີ້ເນຍ ວາງແຜນວ່າຖ້າສົມມຸດໄດ້ກຳໄລເນາະ ຖ້າຂາດທຶນເນຍສາມເທື່ອຊິຢຸດລະເນາະ. ຖ້າມັນບໍ່ໄດ້ແທ້ໆ ສາມເທື່ອກໍພັກເນາະ, ຖ້າໄດ້ມັນຕ້ອງທົບກຳໄລກັບຕົ້ນທຶນໃຫ້ມັນກັບຄືນມາໃຫ້ມັນໄດ້. ໄມ້ນີ້ມັນບໍ່ເຂົ້າຕາມເງື່ອນໄຂເນາະ. ເມື່ອກີ້ນີ້ມິດໄປນິດໜຶ່ງ ກໍຄືສັງເກດແທ່ງທຽນຢູ່ວ່າ ເອີຍ ມັນຈະດັນຂຶ້ນມາບໍ່ເນາະ, ແຕ່ມັນບໍ່ດັນເນາະ, ມັນບໍ່ດັນກໍເລີຍວ່າບໍ່ກົດອອກອໍເດີ. ແຕ່ໃນໃຈນີ້ຢາກກົດຊື້ຂະໜາດສູ່ເຈົ້າເນາະ, ໃນໃຈນີ້ຢາກກົດຊື້ເລີຍ. ແຕ່ກະອັນນີ້ແຫຼະ ຫົວໃຈໜຶ່ງທີ່ສຳຄັນໃນການເທຣດຂອງເຮົາ ກໍຄືການທີ່ເຮົາຕ້ອງລໍຖ້າຈັງຫວະໃຫ້ມັນເປັນ, ລໍຖ້າຈັງຫວະໃຫ້ມັນໄດ້. ນີ້ນະ ໜ້າເສຍດາຍເຕີບທຸກຄົນ. ມັນລົງເນາະ, ມັນລົງປິດເປັນແທ່ງຂາຍແລ້ວ ແລ້ວກໍດັນຂຶ້ນມາເນາະ, ແຕ່ວ່າເຮົາບໍ່ໄດ້ອອກເລີຍ ກໍບໍ່ເສຍດາຍ. ຖ້າຈັງຫວະໃໝ່ເນາະ, ຖ້າຈັງຫວະໃໝ່ໃນການຫາຈຸດເຂົ້າດີໆ ເພາະວ່າການເຫັນມັນກໍຢູ່ກັບຄວາມສ່ຽງ. ຖ້າສົມມຸດເມື່ອກີ້ເຮົາອອກອໍເດີໄປແລ້ວມັນລົງ ມັນບໍ່ຂຶ້ນເດ ເຮົາກໍຂາດທຶນແມ່ນບໍ່? ດຽວຊິພາທຸກຄົນເບິ່ງອໍເດີໄມ້ນີ້. ຖ້າສົມມຸດມັນຂຶ້ນໄປປິດແທ່ງຊື້ ຂ້ອຍຈະຂາຍ, ແຕ່ຖ້າມັນລົງມາເປັນແທ່ງຂາຍ ຂ້ອຍຈະຊື້ ຂາຍ. ນັ້ນແຫຼະເນາະ, ເກືອບບໍ່ທັນທຸກຄົນ. ໄມ້ນີ້ຊ່ວງວິນາທີສຸດທ້າຍອີ່ຫຼີ, ເກືອບບໍ່ທັນ. ໂອ້ຍເນາະ, ດີແຕ່ຍັງທັນ. ເພາະວ່າແພັດເທີນເວລາທີ່ມັນເປັນແທ່ງຄູ່ເນາະ, ມັນເປັນແທ່ງຄູ່ເນຍ ທຸກຄົນກໍສັງເກດເບິ່ງ ມັນຢູ່ໃນກອບຕົວແທ່ງທຽນຂາຍເນາະ, ເອີ ແທ່ງທຽນຊື້ ແທ່ງທຽນຊື້ເນາະ, ມັນຢູ່ໃນກອບແມ່ນບໍ່? ເອີ ຕົວນີ້ເຮົາກໍເຂົ້າຈັງຫວະແລ້ວກໍລອງ, ຖ້າທຸກຄົນເປັນມືໃໝ່ນີ້ ຂ້ອຍກໍແນະນຳລອງຊ້ອມເທຣດບັນຊີເດໂມ. ສາມ ສອງ ແລະກະສວຍງາມ 190. ເຊິ່ງຕອນນີ້ເຮົາຍັງຕິດລົບຢູ່ 200 ເນາະ. ຖ້າເຮົາອອກອໍເດີໄປອີກໄມ້ໜຶ່ງ ຖ້າຊະນະແມ່ນເຮົາຈະກັບມາເກືອບເທົ່າທຶນເລີຍທຸກຄົນ. ອັນນີ້ແຫຼະຂໍ້ດີຂອງການເທຣດສະໄຕນີ້ເນາະ, ສາມໄມ້ເທົ່ານັ້ນເອງ, ບໍ່ໄດ້ຫຼາຍເກີນໄປ ບໍ່ໄດ້ໜ້ອຍເກີນໄປ. ໂອເຄ, ໃນເມື່ອຕະຫຼາດມັນເປັນແນວນີ້ ເຮົາຈະທຳການຊື້. ໂອ້ ໄມ້ນີ້ແອບສຽວໆ ທຸກຄົນ. ໄມ້ນີ້ເນຍ ເມື່ອກີ້ມັນເປັນແທ່ງຂາຍແມ່ນບໍ່? ແລ້ວມັນດັນຂຶ້ນມາຊ່ວງວິສຸດທ້າຍມາປິດແທ່ງຊື້ແນວນີ້. ໃຈຂ້ອຍໃຫ້ປະມານ 60 40 ເນາະ. ເອົ້າ 60 ໃຫ້ແຮງຊື້ລະກັນ, ຖ້າ 40 ໃຫ້ແຮງຂາຍ. ເພາະວ່າໄມ້ນີ້ເນຍ ອໍ ທຸກຄົນ ມັນດີດຂຶ້ນມາຊ່ວງທ້າຍນະ. ແນວໃດ ແນວໃດ ຂຶ້ນໄດ້ບໍ່? ແທງໃຈກັນຂະໜາດໄມ້ນີ້. ໂອເຄ ເຮົາຈະໄປອີກໜຶ່ງຄັ້ງເນາະ. ໂອເຄ ຕາມແຜນກ່ອນ, ໄມ້ນີ້ຈະທົບໄປ 100 ເລີຍ. ຖ້າໃນການເທຣດເນຍ ໂຕ ວນີ້ມັນໄດ້ກໍຄືໄປຕໍ່ສາມໄມ້ ແຕ່ຖ້າບໍ່ໄດ້ເຮົາຈະຢຸດຂາດທຶນພຽງເທົ່ານີ້ເນາະ ເພື່ອເປັນການປ້ອງກັນການລ້າງພອດ. ໂອເຄທຸກຄົນ ແພັດເທີນມັນເຂົ້າມາລະ ຈັ່ງຊີ້ແຫຼະຂ້ອຍມັກ. ຂຶ້ນບໍ່? ຂຶ້ນບໍ່? ຂຶ້ນ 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 ຂາຍ ນັ້ນແຫຼະ ຂຶ້ນຈັ່ງຊັ້ນແຫຼະ. ຂໍປິດຫ້າມລົບກວນ ປິດກະດິ່ງການແຈ້ງເຕືອນກ່ອນ. ຊ່ວງຈັງຫວະນີ້ເອົາຈິງເອົາຈັງແລ້ວ ຈັ່ງໃດກໍຕ້ອງກັບມາມີກຳໄລໃຫ້ມັນໄດ້. ໃນຂັ້ນຕອນນີ້ເຮົາຈະໄປໃຫ້ສຸດກັນ. ມາເບິ່ງຈັງຫວະຕະຫຼາດໂຕນີ້ ເບິ່ງວ່າມັນຊິເປັນຕາມແພັດເທີນທີ່ເຮົາຮຽນກັນບໍ່ ວິທີການເຂົ້າເທຣດກຣາຟ TRX. ສາມ ສອງ ແລະກະປິດກຳໄລສວຍງາມ. ນັ້ນແຫຼະ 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 ນັ້ນແຫຼະ. ໂອເຄ ແຄັບ ແຄັບ. ມາ ຄ່ອຍໆເຂົ້າ ຄ່ອຍໆເຂົ້າ ໃຈເຢັນໆ ແລ້ວກະເຮົາຄ່ອຍໆເຂົ້າ ເພາະວ່າເຮົາໃຈຮ້ອນເນາະ ເຮົາກະໂອກາດຂາດທຶນເຮົາກະຫຼາຍ ແລະຕອນນີ້ເຮົາຢູ່ກັບຄວາມຄຽດ ແລ້ວກະຄວາມກົດດັນທີ່ວ່າເຮົາຂາດທຶນກະແຮງເພີ່ມເນາະ ໂອກາດທີ່ເຮົາຈະຫົວຮ້ອນ. ເຮົາຕ້ອງເບິ່ງຕາມແພັດເທີນໃຫ້ດີທຸກຄົນ ສະມາທິເຮົາຕ້ອງມາ. ໂອເຄ ຂຶ້ນບໍ່? ຖ້າຂຶ້ນແລ້ວເຮົາຂາຍ ນັ້ນແຫຼະ ຂຶ້ນໄປຈັ່ງຊັ້ນແຫຼະທຸກຄົນ. ມາ ມາເບິ່ງນຳກັນ ແລ້ວກະມາລຸ້ນນຳກັນ ເປັນກຳລັງໃຈໃຫ້ແດ່. ໃຜທີ່ກຳລັງຮັບຊົມວິດີໂອນີ້ ຢ່າລືມກົດໄລໃຫ້ແດ່ ກົດໄລ ກົດຕິດຕາມເນາະ ກົດທຸກໆຢ່າງທີ່ມີໃຫ້ກົດນີ້ແຫຼະ. ແທ່ງນີ້ເປັນແທ່ງທີ່ສຳຄັນເນາະ ເປັນແທ່ງທີ່ສຳຄັນ ເປັນໂຊນທີ່ສຳຄັນເລີຍແຫຼະ. ທຸກຄົນສັງເກດເບິ່ງກ່ອນໜ້າ ມັນສະຫຼັບ ສະຫຼັບ ສະຫຼັບສີກັນມາຍາວເນາະ. ສາມ ສອງ ແລ້ວກະລັບເລີຍເບາະ? ສວຍງາມ ລຸ້ນແຮງເດທຸກຄົນເອີຍ ລຸ້ນແຮງຂະໜາດ. ອີກໄມ້ໜຶ່ງ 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 ທຸກຄົນ ອີກໄມ້ໜຶ່ງ ເຮົາຈະໄດ້ກຳໄລນິດໜຶ່ງ ແລ້ວກະຈະໄດ້ທຶນເຮົາຄືນເນາະ. ໂຟກັສນິດໜຶ່ງເດີທຸກຄົນເດີ ອາດຈະມິດແດ່ ແຕ່ຂ້ອຍພະຍາຍາມໃຊ້ສະມາທິໂຟກັສ. ໂອເຄ ໄມ້ນີ້ຖ້າມັນຂຶ້ນ ເຮົາຈະຂາຍ. ໂອເຄ ຕັດສິນໃຈຂາຍເລີຍລະກັນ ຕັດສິນໃຈຂາຍເລີຍເນາະ. ໂຕນີ້ເນຍມັນບໍ່ໄດ້ດີດຂຶ້ນຕອນ 1 ວິ ເພາະສະນັ້ນປະມານນີ້ເນຍ ຂ້ອຍໃຫ້ປະມານ 70% ແລະແທ່ງນີ້ເນຍຕ້ອງວິນໃຫ້ຂ້ອຍເທົ່ານັ້ນ. ຖ້າບໍ່ວິນນີ້ຖືວ່າເຮົາຈະຈຸກສຸດໆເລີຍໃນການເທຣດຮອບນີ້. ເອົາ ເບິ່ງນຳກັນທຸກຄົນ ຈະໄປຕາມແພັດເທີນໃຫ້ເຮົາໄດ້ບໍ່? ສາມ ສອງ ແລະກະວິນາທີແຫ່ງຄວາມເປັນຈິງ ມາແລ້ວ. ແຄັບເລີຍ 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 ແຄັບເລີຍທຸກຄົນ. ຈາກທີ່ຕິດລົບໄປແລ້ວເກືອບ 500 ຫຼຽນ ກັບມາມີກຳໄລ 247 ຫຼຽນທຸກຄົນ. ເບຣກແລ້ວເດີ ພັກແລ້ວທຸກຄົນ ຕື່ນເຕັ້ນແຮງ.